ຕອນເຊົ້າວັນທີ 23 ກໍລະກົດ 2026 ສະຫະພັນແມ່ຍິງຮາກຖານສະຖາບັນຍຸຕິທຳແຫ່ງຊາດ ສາຂາສະຫວັນນະເຂດ ໄດ້ຈັດກອງປະຊຸມປາຖະກະຖາເລົ່າຄືນປະຫວັດຄວາມເປັນມາ ແລະ ມູນເຊື້ອອັນສູງສົ່ງຂອງສະຫະພັນແມ່ຍິງລາວ ເນື່ອງໃນໂອກາດຄົບຮອບ 71 ປີ ວັນສ້າງຕັ້ງສະຫະພັນແມ່ຍິງລາວ 20 ກໍລະກົດ 1955 ຫາ 20 ກໍລະກົດ 2026 ໂດຍການເປັນປະທານ ແລະ ບັນຍາຍຂອງທ່ານ ພວງມາໄລ ກຸນນະວົງ ເລຂາຄະນະພັກຮາກຖານ, ຫົວໜ້າສະຖາບັນຍຸຕິທຳແຫ່ງຊາດ ສາຂາສະຫວັນນະເຂດ. ເຂົ້າຮ່ວມມີທ່ານນາງ ສຸມາລີ ແສນພິມມະຈັກ ປະທານສະຫະພັນແມ່ຍິງຮາກຖານສະຖາບັນຍຸຕິທຳແຫ່ງຊາດ ສາຂາສະຫວັນນະເຂດເຂົ້າຮ່ວມ, ພ້ອມດ້ວຍຄະນະພັກ, ຄະນະສະຫະພັນແມ່ຍິງ, ຄະນະວິຊາ ຕະຫຼອດຮອດພະນັກງານວິຊາການຂອງສະຖາບັນເຂົ້າຮ່ວມ. ໃນກອງປະຊຸມຄັ້ງນີ້, ທ່ານ ພວງມາໄລ ກຸນນະວົງ ໄດ້ນຳສະເໜີ ແລະ ເລົ່າຄືນປະຫວັດຄວາມເປັນມາຂອງສະຫະພັນແມ່ຍິງລາວ ນັບແຕ່ວັນສ້າງຕັ້ງໃນວັນທີ 20 ກໍລະກົດ 1955 ເປັນຕົ້ນມາ, ຊີ້ໃຫ້ເຫັນເຖິງພາລະບົດບາດອັນສຳຄັນຂອງແມ່ຍິງລາວ ໃນການເຂົ້າຮ່ວມການຕໍ່ສູ້ກູ້ຊາດ, ປົກປັກຮັກສາ ແລະ ສ້າງສາປະເທດຊາດ ໃນທຸກໆໄລຍະປະຫວັດສາດ, ພ້ອມທັງເນັ້ນໜັກເຖິງມູນເຊື້ອອັນລ້ຳຄ່າຂອງບັນດາເອື້ອຍນ້ອງແມ່ຍິງລາວ ທີ່ໄດ້ສືບທອດກັນມາຫຼາຍຮຸ່ນຄົນ ໃນຄວາມກ້າຫານ, ຄວາມພາກພຽນ, ຄວາມສາມັກຄີ ແລະ ຄວາມຮັກຊາດຮັກປະຊາຊົນ. ນອກຈາກນີ້ຍັງໄດ້ເນັ້ນເຖິງພາລະບົດບາດຂອງແມ່ຍິງລາວ ໃນຍຸກແຫ່ງການປະຕິຮູບ ແລະ ການພັດທະນາປະເທດຊາດໃນປັດຈຸບັນ, ໂດຍສະເພາະແມ່ນການເປັນກຳລັງແຮງທີ່ສຳຄັນໃນຂະບວນການພັດທະນາເສດຖະກິດສັງຄົມ, ການປົກປັກຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ. ໂອກາດນີ້ ທ່ານ ພວງມາໄລ ກຸນນະວົງ ຍັງໄດ້ເນັ້ນໜັກວ່າ ສະຖາບັນຍຸຕິທຳແຫ່ງຊາດ ສາຂາສະຫວັນນະເຂດ ໃນຖານະເປັນສະຖາບັນການສຶກສາພາກລັດ ໄດ້ໃຫ້ຄວາມສຳຄັນ ແລະ ເອົາໃຈໃສ່ຢ່າງບໍ່ຢຸດຢັ້ງຕໍ່ວຽກງານໂຄສະນາເຜີຍແຜ່ ແລະ ເຊື່ອມຊຶມມູນເຊື້ອອັນດີງາມ ວັນສຳຄັນຕ່າງໆຂອງຊາດ ໃຫ້ແກ່ຄະນະພັກ, ພະນັກງານ, ຄູອາຈານ ແລະ ບຸກຄະລາກອນທັງໝົດພາຍໃນສະຖາບັນ, ໂດຍສະເພາະແມ່ນວັນສ້າງຕັ້ງສະຫະພັນແມ່ຍິງລາວ ເຊິ່ງຖືເປັນວຽກງານໜຶ່ງທີ່ມີຄວາມໝາຍສຳຄັນຕໍ່ການປູກຝັງຄວາມຮັກຊາດ, ຄວາມພາກພູມໃຈໃນມູນເຊື້ອຂອງຊາດ ໃຫ້ແກ່ຄະນະຄູອາຈານ ແລະ ພະນັກງານວິຊາການ, ໂດຍສະເພາະແມ່ນເອື້ອຍນ້ອງແມ່ຍິງພາຍໃນສະຖາບັນ ໃຫ້ມີຄວາມເຂົ້າໃຈເລິກເຊິ່ງ ແລະ ສືບຕໍ່ຮັກສາຮີດຄອງປະເພນີຄຸນງາມຄວາມດີຂອງແມ່ຍິງລາວ ໃຫ້ຄົງຢູ່ຄູ່ຊາດຕະຫຼອດໄປ. ໃນຕອນທ້າຍຂອງກອງປະຊຸມ, ຄະນະຄູອາຈານ ແລະ ພະນັກງານວິຊາການ ໄດ້ຮ່ວມກັນສະແດງຄວາມຄິດເຫັນ ແລະ ແລກປ່ຽນປະສົບການກ່ຽວກັບພາລະບົດບາດຂອງແມ່ຍິງລາວໃນຍຸກສະໄໝປັດຈຸບັນ, ພ້ອມທັງໄດ້ຢືນຢັນຕໍ່ເປົ້າໝາຍທີ່ຈະສືບຕໍ່ພັດທະນາຕົນເອງໃນທຸກດ້ານ ເພື່ອປະກອບສ່ວນເຂົ້າໃນການພັດທະນາສະຖາບັນຍຸຕິທຳແຫ່ງຊາດ ສາຂາສະຫວັນນະເຂດ ໃຫ້ນັບມື້ນັບເຂັ້ມແຂງ ແລະ ພັດທະນາຂຶ້ນເລື້ອຍໆ, ໂດຍຖືເອົາມູນເຊື້ອອັນດີງາມຂອງແມ່ຍິງລາວ ເປັນພື້ນຖານໃນການເຄື່ອນໄຫວວຽກງານຂອງຕົນໃນແຕ່ລະໜ້າວຽກ.